ອ່ານ. ໃນນີ້ເນາະ ມັນກໍຈະມີນາມສັດໃຫ້ເລີຍເນາະ. ຖ້າວ່າເຮົາຕ້ອງການຊື້ນາມສັດຈຳພວກນີ້ ເຮົາກໍກົດຊື້ທັງໝົດໄດ້ເລີຍ. ອັນນີ້ກໍຈະເປັນຂໍ້ສະດວກສະບາຍໜຶ່ງເນາະ ທີ່ແອັບອະນຸສິດເພິ່ນຈັດໃຫ້ເນາະ. 10 ໃບພໍແລ້ວເນາະ. 1000 ກີບເນາະ ເຮົາກໍຈະໄດ້ຢູ່ 400 ເນາະ. ໂອເຄ ເອົາ 2000 ໄດ້ 800 ເນາະ. ແລ້ວກໍກົດຕົກລົງເລີຍເນາະ ມັນກໍຈະປາກົດຂຶ້ນມາສູ່ໜ້ານີ້ເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ເສັງດາລາ ເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການຊື້ເລກຢູ່ແອັບອະນຸສິດ Plus ເນາະ. ຊຶ່ງວ່າເຮົາຈະເອົາຄູປອງສ່ວນຫຼຸດນີ້ໄປຊື້ເລກນຳກັນເນາະ. ໃນເມື່ອເພື່ອນໆສະໝັກເຂົ້າມາແລ້ວເນາະ ເພື່ອນໆກໍຈະໄດ້ຢູ່ 200,000 ກີບເນາະ. ແລ້ວກໍເພື່ອນໆໃຊ້ລະຫັດເຊີນເນາະ ກໍຈະໄດ້ອີກ 100,000 ກີບເນາະ ລວມທັງໝົດເປັນ 300,000 ກີບເນາະ. ສ່ວນລະຫັດເຊີນນີ້ກໍຄືໃຫ້ເອົາລະຫັດເຊີນຢູ່ສາຂາເນາະ ຫຼືວ່າຜູ້ໃດທີ່ວ່າບໍ່ມີລະຫັດເຊີນເນາະ ກໍເອົາລະຫັດເຊີນຂອງຂ້າພະເຈົ້າເບິ່ງເນາະ ແຕ່ວ່າບໍ່ໝັ້ນໃຈວ່າຈະໄດ້ເງິນເພີ່ມອີກ 100,000 ກີບບໍ່ເນາະ. ໃນເມື່ອເພື່ອນໆມີແອັບຕົວນີ້ແລ້ວເນາະ ບາດນີ້ເຮົາຈະໄປຊື້ເລກນຳກັນເລີຍເນາະ. ຕົວນີ້ກໍຈະເປັນໜ້າຫຼັກແອັບອະນຸສິດ Plus ເນາະ ມັນກໍຈະມີຫຼາຍໆເມນູເນາະ. ເຊື່ອວ່າອະນາຄົດຂ້າງໜ້າກໍຈະມີທຸລະກຳໃໝ່ໆທີ່ຈະເຂົ້າມາເນາະ. ໃນເມື່ອເຮົາຈະໄປຊື້ເລກເນາະ ເຮົາກໍກົດເຂົ້າໄປຊື້ຫວຍນີ້ໄດ້ເລີຍເນາະ. ແອັບອະນຸສິດກໍຄ້າຍໆຄືແອັບຕົວອື່ນເຊັ່ນດຽວກັນເນາະ ຊື້ກໍຈະມີສ່ວນຫຼຸດ ແລ້ວກໍມັນຈະມີເລກໃກ້ຄຽງເນາະ ຖືກເລກໃກ້ຄຽງເຮົາກໍໄດ້ເງິນເຊັ່ນດຽວກັນເນາະ. ຕົວນີ້ກໍມີໂອກາດສູງເນາະ. ໃນນີ້ເນາະ ມັນກໍຈະມີນາມສັດໃຫ້ເລີຍເນາະ. ຖ້າວ່າເຮົາຕ້ອງການຊື້ນາມສັດຈຳພວກນີ້ ເຮົາກໍກົດຊື້ທັງໝົດໄດ້ເລີຍ. ອັນນີ້ກໍຈະເປັນຂໍ້ສະດວກສະບາຍໜຶ່ງເນາະ ທີ່ແອັບອະນຸສິດເພິ່ນຈັດໃຫ້ເນາະ. ຖ້າເຮົາຢາກເບິ່ງຕຳລາເນາະ ເຮົາກໍກົດເຂົ້າໄປເລີຍເນາະ. ຕົວນີ້ກໍຈະເປັນຕຳລາຢ່າງຕ່າງໆເນາະ. ຖ້າເຮົາຢາກຈະສຸ່ມເນາະ ກົດເຂົ້າໄປເລີຍ. ສຸ່ມນີ້ກໍຈະມີຫົກໂຕເນາະ ເພື່ອຈະຖືກເລກເປັນຕື້ສອງຕື້ເນາະ ເປັນ 10 ຕື້ກໍວ່າກັນໄປເນາະ. ເຊິ່ງຂ້າພະເຈົ້າຈະມາສ່ຽງໂຊກເນາະ ຈະສ່ຽງປາໃຫຍ່ເນາະ ເຊິ່ງວ່າປາໃຫຍ່ນີ້ຄົນຖືກເລກອີ່ຫຼາກອີ່ເຫຼືອເນາະ. ເຊິ່ງວ່າຊຸດນີ້ກໍໜ້າຈະເປັນຂ້າພະເຈົ້າ ຫຼືວ່າອາດຈະເປັນເພື່ອນໆທີ່ວ່າເບິ່ງຄລິບນີ້ຢູ່ກໍອາດຈະເປັນໄປໄດ້ເນາະ. ຂ້າພະເຈົ້າຈະລອງສ່ຽງເນາະ ເລກຫົກໂຕ ເລກປາໃຫຍ່ກໍ 30 ເນາະ. ໂຕນີ້ເນາະ ຖ້າວ່າເຮົາຕ້ອງການ 10 ໃບເນາະ ຖ້າວ່າເຮົາຕ້ອງການເພີ່ມກໍຍັງວ່າ 11 12 ບໍ່ 20 ມັນເພີ່ມເປັນຫຼັກສິບເນາະ. ຂ້ອຍເອົາແຕ່ 10 ໃບພໍແລ້ວເນາະ. 1000 ກີບເນາະ ເຮົາກໍຈະໄດ້ຢູ່ 400 ເນາະ. ໂອເຄ ເອົາ 2000 ໄດ້ 800 ເນາະ. ແລ້ວກໍກົດຕົກລົງເລີຍເນາະ ມັນກໍຈະປາກົດຂຶ້ນມາສູ່ໜ້ານີ້ເນາະ. ຈະສຸ່ມອີກເນາະ 70 ເນາະ 30 70 ເລກປາໃຫຍ່ ກົດຕົກລົງເນາະ. ລວມທັງໝົດຢູ່ 40,000 ກີບເນາະ. ຈາກນັ້ນເຮົາກໍກົດຢືນຢັນການຊື້ຫວຍ. ມັນກໍຈະມີສ່ວນຫຼຸດເນາະ ສ່ວນຫຼຸດຢູ່ທີ່ 20 ເປີເຊັນເນາະ ເທົ່າກັບ 8,000 ກີບເນາະ. ເຮົາຈະຈ່າຍຢູ່ທີ່ 32,000 ກີບເນາະ. ແລ້ວເພື່ອນໆສັງເກດເຫັນປຸ່ມຕົວນີ້ເນາະ ຕົວນີ້ຈະເປັນປຸ່ມນຳໃຊ້ຄູປອງເນາະ. ກົດເຂົ້າເປີດເລີຍເນາະ. ເຮົາກໍຈະເພີ່ມອີກ 1,600 ກີບເນາະ. ເຮົາຈະຈ່າຍຕົວຈິງຢູ່ 30,400 ກີບເນາະ. ຊ່ອງທາງໃນການຊຳລະນີ້ຈະມີຢູ່ສອງທະນາຄານເນາະ. ເຮົາສາມາດຊຳລະຜ່ານທະນາຄານການຄ້າ ຫຼືວ່າທະນາຄານພັດທະນາລາວເນາະ. ເຊິ່ງວ່າຂ້າພະເຈົ້າຈະຜ່ານທະນາຄານການຄ້າເນາະ. ກົດຊຳລະເລີຍ. ການຊື້ເລກຖືວ່າສຳເລັດ. ໃຫ້ເຮົາລໍຖ້າຈັກໜ້ອຍເນາະ ລະບົບກຳລັງກວດສອບຢູ່. ມາຮອດຂັ້ນຕອນນີ້ຖືວ່າການຊື້ເລກຖືວ່າສຳເລັດເນາະ. ເຊິ່ງວ່າຂ້າພະເຈົ້າຊື້ປາໃຫຍ່ເນາະ. ຂໍໃຫ້ມື້ນີ້ເປັນມື້ຂອງຂ້າພະເຈົ້າເດທອນເນາະ. ອັນນີ້ກໍຈະເປັນຂັ້ນຕອນໃນການຊື້ເລກຢູ່ແອັບອະນຸສິດ Plus ເນາະ. ເພື່ອນໆຄົນໃດທີ່ຍັງບໍ່ທັນມີແອັບຕົວນີ້ກໍໄປດາວໂຫຼດມາຊົມໃຊ້ເບິ່ງເນາະ. ເຊິ່ງວ່າປັດຈຸບັນນີ້ເຂົາເຈົ້າເປີດແອັບມາໃໝ່ເນາະ ຈະແຈກເງິນຟຣີເນາະ ຈຳນວນ 300,000 ກີບ. ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວເນາະ ຂໍໃຫ້ໂຊກ ຂໍໃຫ້ໝານ ຂໍໃຫ້ລ່ຳ ຂໍໃຫ້ລວຍເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.